ຂ້ອຍຄິດວ່າເຂົາຊິເຮັດກຳແພງກໍ່ອອກມາອີກ. ຖ້າມາຢູ່ເຮືອນຂ້ອຍນີ້ສະບາຍນະ ເພາະວ່າກຳແພງຂ້ອຍເຮັດທາສີໃຫ້ບັກງາມໆນະ ໂບກໃຫ້ອີ່ສັງຄັກແນ່. ຕົວນີ້ເຮືອນໃໝ່ທີ່ເຂົາຈະມາເຮັດເນາະ ເພາະວ່າເບິດໃນໂລກນີ້ບໍ່ມີໃຜໃຊ້ລະບົບແບບເຮືອນຂ້ອຍຈັກເທື່ອ ລະບົບແບບໃຊ້ໄດ້ດູດນ້ຳເນາະ. ສະບາຍດີທຸກຄົນ ມື້ວານນີ້ຝົນຕົກນ້ຳຖ້ວມເຮືອນອີກແລ້ວເນາະ. ໃຜຢູ່ລາວນີ້ຫາຊ່າງໃຫ້ຂ້ອຍແດ່ເບິ່ງ ຫາຊ່າງແປງເຮືອນນີ້ຍາກຈິບຫາຍ. ປານອັນນັ້ນ ນ້ຳຖ້ວມ ຈຳເປັນຕ້ອງໄດ້ໃຊ້ໄດ້ດູດອີກຄືເກົ່າເນາະພີ່ນ້ອງເນາະ. ຖ້ວມແຮງເດ້ນີ້. ໂອ້ ບາງຄົນກໍວ່າໃຫ້ແນະນຳຂາຍເຮືອນຊະ ຂ້ອຍຊິປະກາດຂາຍຊະເຮືອນ ໃຜຊິຊື້ຕິດຕໍ່ມາເດີ. ແຕ່ວ່າຂ້ອຍເຮັດເບິດລ້ານກວ່າບາດເດ້ ມີຄົນຊິຊື້ຕໍ່ບໍ່? ສໍ້ຂະໜາດຕອນນີ້ ຕ້ອງເອົາໄດມາດູດເນາະທຸກຄົນເນາະ ດູດນ້ຳ. ນີ້ ຕ້ອງໄດ້ໃຊ້ໄດດູດ ໄດ້ກໍບາດໄດ້ ບາດບໍ່ໄດ້. ແລ້ວຮຽບຮ້ອຍ. ເພາະວ່າເບິດໃນໂລກນີ້ບໍ່ມີໃຜໃຊ້ລະບົບແບບເຮືອນຂ້ອຍຈັກເທື່ອ ລະບົບແບບໃຊ້ໄດ້ດູດນ້ຳເນາະ. ຝົນຕົກບໍ່ໄດ້ ນ້ຳຖ້ວມເຮືອນ ຕ້ອງໄດ້ດູດອອກໄປນີ້. ບໍ່ໄຫຼຕິນີ້ ເດ້ ນ້ຳຄອງບໍ່ຈັກໜອກບໍ່ຈັກໜອນອີ່ສັງເຕັມຢູ່ ມັນຕ້ອງໄດ້ໃຊ້ໄດ້ດູດໄປນີ້ອອກເບິດ. ເຫັນຄົນຄອມເມັນຫຼາຍຂະໜາດວ່າ ໂອ້ ລະບົບເຮືອນເຈົ້າ ບ້ານເຈົ້ານີ້ແບບວ່າ ໃຜມາຢູ່ກ່ອນແມ່ນເສຍປຽບ ກໍແມ່ນອີ່ຫຼີຫັ້ນຕິທຸກຄົນ ເສຍປຽບອີ່ຫຼີຫັ້ນຕິ. ເພາະວ່າຂ້າງເຮືອນ ເຮືອນໃດເຂົາກໍເຮັດສູງກວ່າເບິດ ສູງກວ່າເບິດ ແລ້ວກໍໃຜມາຢູ່ກ່ອນກໍເສຍປຽບບາດນີ້ ມັນບໍ່ມີຄອງນ້ຳເດ້. ແມ່ນຄວາມທຸກຄົນວ່າ ດຽວຂ້ອຍຊິແກ້ໃໝ່ເບິດ ແລ້ວຂ້ອຍຊິໄປຫານາຍບ້ານ ເອີ້ນນາຍບ້ານອີ່ສັງມາລົມກັນ ແລ້ວກໍຈົດອີ່ສັງກັນຄັກແນ່. ດາ ຈະໄປຂັງໝາຫຍັງ ໄປໄຂມັນແມ່. ຕ້ອງເອີ້ນນາຍບ້ານມາອີ່ສັງ ແລ້ວກະມາຈົດອີ່ສັງກັນຄັກແນ່ວ່າ ຂ້ອຍຊິເຮັດຄອງໂຕນີ້ ຫ້າມແກ້ໄຂ ຫ້າມອີ່ສັງ ຫ້າມນັ້ນນີ້ ມັນຈັ່ງໄດ້ ວ່າຊັ້ນ ມັນບໍ່ໄດ້ຕິທຸກຄົນ. ໝູ່ບ້ານຂ້ອຍນີ້ ຂ້ອຍຊິພາຍ່າງເລາະເບິ່ງເນາະ ຫຼາຍຫຼັງຄາໃດ໋ ມາຢູ່ນີ້ ບໍ່ແມ່ນວ່າ ນີ້ ໂຕນີ້ກໍຍັງແກ້ບໍ່ຕົກຢູ່. ຫຼາຍຫຼັງຄາເຮືອນເດ້ເນາະ ມາຢູ່ນີ້ນີ້ ນ້ຳຫາສ່ວນຫຼາຍມັນຊິມານີ້ເບິດບາດນີ້ ອອກຈາກນີ້ ອອກຈາກນີ້ແຫຼະ ມັນບໍ່ໄຫຼ ແຕ່ວ່າໂຕນີ້ຊິແກ້ແຫຼະ. ຂ້າງເຮືອນຂ້ອຍກໍພວມເຮັດແລ້ວ ຫຼັງເຮືອນຂ້ອຍ ນີ້ເຂົາກໍເຮັດໃໝ່ ເຮັດໃໝ່ ສູງກວ່າເຮືອນຂ້ອຍໜ້ອຍໜຶ່ງ ແຕ່ວ່າຫຼັງບ້ານເຮັດພຽງເຮືອນຂ້ອຍເລີຍແຫຼະ ແຕ່ເຂົາຊິມາຂຸດຄອງນ້ຳຢູ່ຂ້າງເຮືອນຂ້ອຍເລີຍເດ້ນີ້. ເດ້ ຫຼັງເຮືອນເຂົາມາເຮັດຕໍ່ກຳແພງ ຕໍ່ກຳແພງເຮືອນຂ້ອຍເລີຍນະ. ບໍ່ຮູ້ວ່າເຂົາໄດ້ກໍ່ບໍ່. ດຽວຊິມາຫາຊ່າງ ຊ່າງຢູ່ນີ້ແຫຼະ ເຂົາຊິມາເຮັດໃຫ້. ຄັນໄດ້ເວົ້ານຳກະທັງເຂີນທັງອາຍ. ເດ້ ໂອ້ ເຂົາບໍ່ໄດ້ເຮັດເລີຍກຳແພງ ເຂົາເອົາກຳແພງຂ້ອຍເລີຍເດ້ນີ້. ເຂົາໄດ້ກຳແພງງາມເລີຍ ໄດ້ບໍ່ຈັ່ງຊີ້? ສະແດງວ່າເຂົາເອົາກຳແພງຂ້ອຍເລີຍນີ້. ຂ້ອຍຄິດວ່າເຂົາຊິເຮັດກຳແພງກໍ່ອອກມາອີກ. ຖ້າມາຢູ່ເຮືອນຂ້ອຍນີ້ສະບາຍນະ ເພາະວ່າກຳແພງຂ້ອຍເຮັດທາສີໃຫ້ບັກງາມໆນະ ໂບກໃຫ້ອີ່ສັງຄັກແນ່. ຕົວນີ້ເຮືອນໃໝ່ທີ່ເຂົາຈະມາເຮັດເນາະ. ຕົວນີ້ກໍມີເຮືອນອີກແລ້ວນີ້ ແຕ່ວ່າເຂົາຊິຂຸດຄອງອອກໜ້າບ້ານນີ້ ຄອງອອກໜ້າບ້ານ ນ້ຳເຂົາກໍຊິໄຫຼ ໄຫຼເຊາະກຳແພງຂ້ອຍເລີຍ ແຕກເບິດ. ຂ້ອຍບໍ່ຮູ້ວ່າເຂົາໂບກແນວໃດ ບໍ່ໄດ້ເທຄານບໍ່. ຫຼືວ່າຈັ່ງໃດ? ໝູ່ບ້ານ ໝູ່ບ້ານຈັດສັນ ແຕ່ວ່າດິນນີ້ບໍ່ໄດ້ເລີຍ. ນີ້ຄືໝູ່ບ້ານຂ້ອຍນະທຸກຄົນເນາະ ໝູ່ບ້ານນັກຮ້ອງດັງ ມີແຕ່ຢູທູບເບີ ບ່າວພອກ ບ່າວເຜິ້ງ ອີ່ສັງກໍມາຢູ່ນີ້ເບິດ ແຕ່ມັນບໍ່ໄດ້ເລີຍນະ ການແບບອັນນີ້ຂອງລົດໃຫຍ່ທ່ຽວ ອັນນີ້ມັນຈັ່ງບວກນີ້ ປົກກະຕິມັນກໍບໍ່ປານນີ້ດອກ ລົດໃຫຍ່ມັນທ່ຽວ ລົດ 18 ລໍ້ມັນທ່ຽວເອົາເຄື່ອງໄປສົ່ງ ເພາະວ່າຢູ່ແຖວນັ້ນເຂົາເຮັດເຮືອນໃໝ່ ມາເຮືອນເຂົາເບິດນີ້ ແຕ່ວ່າເຮືອນນີ້ເຂົາເຮັດລະບົບນ້ຳນີ້ດີເລີຍແຫຼະ ເຂົາເຮັດອອກທາງຂ້າງ ແຕ່ວ່າທາງຂ້າງນີ້ກະມີບັນຫາອີກແລ້ວນີ້ ອະນາຄົດນີ້ທຸກຄົນ ເພາະວ່າເຮືອນດິນບ່ອນນີ້ນະ ມັນເປັນດິນເຂົາຄືກັນ ອັນນີ້ກໍເປັນດິນຄົນຄືກັນເດ້ນີ້ ເປັນດິນຈັດສັນຄືກັນ ປ່ອຍນ້ຳມາໃສ່ດິນເຂົາເດ້ນີ້ ເດ້ ຄອງນ້ຳມານີ້ ນີ້ກໍເປັນດິນເຂົາຄືກັນເດ້ນີ້ ດິນຈັດສັນນີ້ ເປັນໜອງເລີຍ ປ່ອຍນ້ຳມາຖິ້ມນີ້ກ່ອນ ເປັນດິນເຂົາຄືກັນບ່ອນນີ້ກະ ສົມມຸດວ່າຄັນຄົນມາຢູ່ນີ້ ເຂົາກໍຊິເຮັດຄອງນ້ຳໄຫຼໄປທາງອື່ນອີກ ກໍຢູ່ພຸ້ນມັນມີຫ້ອງນ້ຳເນາະ ຫ້ອງນ້ຳໃຫຍ່ຢູ່ໜ້າທາງພຸ້ນ ແລ້ວກໍເຮັດນ້ຳຕົວນີ້ ປົກກະຕິນີ້ເຫັນບໍ່ ບ່ອນທໍ່ນີ້ນະ ໃຫ້ນ້ຳຕົວນີ້ໄຫຼເຂົ້າມານີ້ ໄຫຼເຂົ້າມານີ້ ນ້ຳມັນຖ້ວມ ແລ້ວກໍໄປລົງນັ້ນ ອອກໄປຊັ້ນນະ ກໍໄປໃສ່ເຮືອນພຸ້ນນະອີກ ກໍໄປຕາອີ່ຕົນລາວອີກ ເພາະເຮືອນລາວມັນຕ່ຳ ເຮືອນຕົວນີ້ມັນພຽງກັນເລີຍກັບເຮືອນລາວ ກຳແພງພື້ນ ພໍດີພຽງກັບເຮືອນລາວເລີຍ ມາເບະມາ ສູງແທ້ດິນລາວ ຢູ່ກ່ອນຄືຂ້ອຍນີ້ເສຍປຽບຂະໜາດເນາະ ເສຍປຽບແຫຼະ ບໍ່ເສຍປຽບຈັ່ງໃດ ບໍ່ເສຍປຽບຈັ່ງໃດ ເພາະວ່າມັນອັນນັ້ນເດ້ ໂອ້ຍ ແປງກ້ອງກ່ອນ ບໍ່ເສຍປຽບຈັ່ງໃດ ມັນ ເຮົາມາຢູ່ກ່ອນ ເຮົາຄິດວ່າເຮົາເຮັດສູງເດ້ ເຂົາມາຢູ່ຕາມຫຼັງ ເຂົາເຮັດສູງກວ່າເຮົາ ຖົມພຽງທາງ ທໍ່ເຮືອນຂ້ອຍກໍບໍ່ໄດ້ເລີຍນະ ຕ້ອງໄດ້ດູດອອກຕະຫຼອດ. ຕອນນີ້ຂ້ອຍກໍຕິດຕໍ່ກັບຊ່າງແລ້ວ ແຕ່ເອົາຊ່າງຜູ້ໃໝ່ ມາເບະມາ ນ້ຳກໍບໍ່ໄຫຼ ຕາຍແລ້ວ. ຈັ່ງໃດ ບໍ່ໄປຊະບໍ່ຫະ? ຕາຍຄັກບາດນີ້ ຕ້າ ປັດເຮືອນ ລອງໄມໃໝ່ເນາະ ຍ່າງເລາະ ໄດ້ບໍ່ໄດ້ອີກບາດນີ້ ໄປແປງໄດ້ກ່ອນທຸກຄົນ. ແປງໄດ້ກໍໄດ້ ມັນບໍ່ໄດ້ ໄດ້ລຸ້ນນີ້ກໍບໍ່ຈັກໄງ ມັນຕ້ອງໄດ້ປິ່ນຖືກຈັງຫວະມັນ. ບໍ່ໄດ້ຊ້ຳ. ບໍ່ໄດ້ ມັນຕ້ອງປິ່ນຖືກຈັງຫວະມັນບໍ່ ຫຼືຈັ່ງໃດ? ບໍ່ໄດ້ເວີຍ ຂ້ອຍບໍ່ເຄີຍໃຊ້ເວີຍ ໄດ້ລຸ້ນນີ້ ມັນຕ້ອງປິ່ນຖືກຈັງຫວະມັນບໍ່ ມັນຈັ່ງໄດ້ນີ້ ມັນຕ້ອງປິ່ນຖືກຈັງຫວະມັນຕິ ມັນຈັ່ງໄດ້ນີ້ ບໍ່ອອກຊ້ຳນ້ຳກະ. ນ້ຳໝິນເຮືອນຢູ່ ສໍຂະໜາດ. ເດ້ ໄດ້ແລ້ວ. ໂອ້ ມັນຕ້ອງຕັ້ງລະບົບຈັ່ງຊີ້ ມັນຈັ່ງໄດ້ເນາະ. ຫາ ບໍ່ໄດ້ອີກແລ້ວ ແນວໃດນີ້? ໂອ້ ອັນນີ້ມັນຕົກ ລູກກິ້ງມັນຕ້ອງຂຶ້ນມາເທິງ ເຊັນເຊີມັນຕ້ອງຂຶ້ນມາເທິງ. ຕົວນີ້ມັນຕ້ອງໄດ້ລະດັບມັນ ຕົວນີ້ມັນຕ້ອງໄດ້ລະດັບມັນ ມັນຈຶ່ງໄດ້ ບໍ່ອອກຊ້ຳ. ອົາໄປທາງໃດລະບັດນີ້? ມັນຕ້ອງໄດ້ລະດັບແບບນີ້ ຕ້ອງວາງຖືກລະດັບມາ ມັນຈັ່ງອອກ. ເຫັນບໍ່ ມັນອອກແລ້ວ. ດຽວນ້ຳອອກເບິດຈັ່ງຊິອະນາໄມໃໝ່ ອະນາໄມເຮືອນໃໝ່. ຢ່າໄປສູນໝານ້ອຍ ເໝັນຂະໜາດ ບໍ່ມີແລ້ວເນາະ ນ້ຳຂັງ ລະບົບບໍ່ໄດ້. ໂອ້ ຂ້ອຍເຫັນແຕ່ຢູ່ໄທນະ ຄືຢູ່ໄທນີ້ຄັກອີ່ຫຼີ ລະບົບບ້ານຈັດສັນເຂົາ. ເຮົາຂີ່ກາຍໄປນີ້ ເຫັນຈະເປັນແບບເຂົາຂຸດຄອງກ່ອນ ເຂົາຈະວາງທໍ່ນ້ຳອີ່ສັງຢູ່ລຸ່ມກ່ອນ ເຂົາຈັ່ງຂາຍດິນ. ອັນນີ້ບໍ່ໄດ້ ຢູ່ລາວຈະເປັນເບິດ ບໍ່ແມ່ນແຕ່ຢູ່ບ້ານຂ້ອຍດອກ ເປັນເບິດທຸກບ່ອນເລີຍ ລະບົບແບບນີ້ນະ. ເອົາ ບາຍບາຍເດີທຸກຄົນເດີ ດຽວມ້ຽນເຮືອນມ້ຽນຊານກັນບັດນີ້.